ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ມາພົບກັບລຸງພົນຄົນວຽງຈັນ. ມື້ນີ້ຊິພາມາຍ້ອນຍຸກກັບເຂດບ້ານ ເຂດຊົນນະບົດ. ຜູ້ໃດທີ່ຄິດຮອດບ້ານ ຄິດຮອດເຂດຊົນນະບົດ ເປັນຕົ້ນແມ່ນຄົນລາວ ພະນັກງານລາວທີ່ເຮັດວຽກຢູ່ປະເທດໄທ ຫຼືວ່າປະເທດອື່ນໆ ທີ່ຄິດຮອດບ້ານ ກະສາມາດມາເບິ່ງຄລິບນີ້ໄດ້ເລີຍ ຫຼືຄົນໄທທີ່ຢູ່ຕ່າງແດນຕ່າງໆເນາະ ທີ່ວັດທະນະທຳຄ້າຍໆຄືກັບປະຊາຊົນຄົນລາວຂອງພວກເຮົາ ກໍສາມາດເຂົ້າມາເບິ່ງເພື່ອຫາຍຄວາມຄິດຮອດຈາກບ້ານເກີດເມືອງນອນເນາະ. ຕອນນີ້ທາງເຮົາກໍກຳລັງພາທຸກທ່ານທ່ຽວຊົມເຂດບ້ານຕັງຫວາຍໂຄກ ຢູ່ເມືອງຊົນນະບູລີ ແຂວງສະຫວັນນະເຂດ. ທາງເຮົາກຳລັງພາກັນເດີນທາງໄປປ່າໂຄກ ເພື່ອໄປເກັບເຫັດເຜາະເນາະ ເຫັດເຜາະ ເຫັດລະໂງກ ບໍ່ຮູ້ວ່າຊິໄດ້ບໍ່. ຕອນນີ້ກໍກຳລັງເດີນທາງໄປຕາມທາງ. ເສັ້ນທາງໂຕນີ້ກໍແມ່ນເປັນເສັ້ນທາງຂອງບ້ານ ຜ່າໃຈກາງບ້ານມາເລີຍເນາະ ເປັນເສັ້ນທາງຍຸດທະສາດຂອງບ້ານ ທີ່ປະຊາຊົນຊ່ວຍກັນເຮັດຂຶ້ນມາ. ຫວ່າງບໍ່ດົນມານີ້ ໄດ້ມີການໃຊ້ລົດແມັກໂຄ ແລ້ວກະລົດໄຖ ລົດດຸດຕ່າງໆ ເພື່ອມາ ແລ້ວກະໃຊ້ຫີນແຮ່ໃນການຫວ່ານແທນຫີນບົດນ້ອຍຫັ້ນເນາະ. ກະແມ່ນເສັ້ນທາງໂຕນີ້ກະສ້າງໂດຍພາຍໃຕ້ການນຳພາຂອງຍາທ່ານຍອດ ເຈົ້າອະທິການວັດບ້ານຕັງຫວາຍໂຄກ ເມືອງຊົນນະບູລີ ແຂວງສະຫວັນນະເຂດ. ຕອນນີ້ກໍອອກມາຮອດເສັ້ນທາງຫຼັກລະ. ເສັ້ນທາງນີ້ກໍແມ່ນເປັນເສັ້ນທາງທີ່ຜ່ານຈາກບ້ານຕັງຫວາຍໂຄກ ຫຼືວ່າບ້ານນາສັງເຫາະເນາະ ເປັນບ້ານເກົ່າ ແລ້ວກະຜ່ານໄປເຂດຜ່າກາງເຂດອະນຸລັກຂອງອົງມັ່ງນີ້ແຫຼະ ເປັນປ່າໂຄກປ່າດົງ ເພື່ອຈະເຂົ້າສູ່ເມືອງຊົນນະບູລີເນາະ ເປັນຕົວເມືອງຊົນນະບູລີ. ໂຕນີ້ກະຊິຜ່ານບ້ານຕັງຫວາຍໂຄກ ແລ້ວກະຜ່ານບ້ານໃໝ່ ບ້ານສະໜາມໄຊ ແລ້ວກະໃສ່ສູນອະນຸລັກປ່າໂຄກ ເຂົ້າເສັ້ນທາງຫຼັກສູ່ເມືອງຊົນນະບູລີ ຕົວເມືອງ ແລ້ວກະອອກໄປໃສ່ເມືອງຈຳພອນ ອອກໃສ່ຫຼັກ 35 ຕໍ່ໃສ່ສະຫວັນນະເຂດເນາະ. ຕອນນີ້ກໍກຳລັງເດີນທາງໄປ ທາງກໍຄ່ອນຂ້າງສະບາຍແດ່ເນາະ ເພາະວ່າຄູບາອາຈານເພິ່ນນຳພາສ້າງ. ແຕ່ກ່ອນຫັ້ນກະ ໂອ້ ໜັກໜ່ວງຫຼາຍ ແຕ່ກ່ອນຈະບໍ່ເປັນແນວນີ້ເນາະ. ອັນນີ້ກະທັງສອງຟາກຂ້າງທາງ ກະເປັນປ່າໂຄກປ່າດົງດິບ ໃຫ້ທຸກທ່ານເບິ່ງໄປນຳກັນເນາະ. ບາງເທື່ອອາດຊິເຫັນໂຕອົງມັ່ງນ້ອຍໆອອກມາ ເຮົາກໍບໍ່ຮູ້. ອັນນີ້ຊິແມ່ນເປັນໜອງສະ ເປັນຝາຍຂອງປະຊາຊົນຢູ່ເຂດນີ້. ເສັ້ນທາງກະຄ່ອນຂ້າງສະບາຍເນາະໃນຍາມແລ້ງ, ແຕ່ບໍ່ຮູ້ວ່າຍາມຝົນນີ້ມັນຊິເປັນແນວໃດ. ແລ້ວກະທາງປະຊາຊົນເພິ່ນກະເຮັດທໍ່ລອດເນາະ, ດັ່ງທີ່ພວກເຮົາເຫັນ ເພິ່ນກະເຮັດທໍ່ລອດ ທໍ່ຫຍັງຢູ່ບ່ອນທີ່ມັນເປັນຫ້ວຍນ້ອຍໆ ທີ່ນ້ຳຈະເຊາະເຈື່ອນໃຫ້ມັນລຸລົງຫັ້ນແຫຼະ. ຜູ້ໃດຄິດຮອດບ້ານກະມາສົນທະນາ ມາຄອມເມັນອີ່ຫຍັງຕ່າງໆ ເພື່ອລົມກັນໄດ້ວ່າຜູ້ໃດອອກຈາກບ້ານໄປເຮັດວຽກຢູ່ສະຖານທີ່ໃດ ຈັງຫວັດໃດ ແຂວງໃດຂອງໄທ ຫຼືວ່າຢູ່ຈັງຫວັດໃດ ແຂວງໃດຂອງຕ່າງປະເທດ ເກົາຫຼີ ອອສເຕຣເລຍຕ່າງໆ ອິດສະຣາເອວຕ່າງໆ.